spy with my little eye, you can hear with your little ear. A yellow school bus goes beep, beep, beep. And we all go traveling by, by, by. And we all go traveling by. I spy with my little eye, you can hear with your little ear. A bright red truck goes rumble, rumble, rumble. A yellow school bus goes beep, beep, beep. And we all go traveling by, by, by. And we all go traveling by. I spy with my little eye, you can hear with your little ear. A long blue train goes chuff, chuff, chuff. A bright red truck goes rumble, rumble, rumble. A yellow school bus goes beep, beep, beep. And we all go traveling by, by, by. And we all go ໃນວັນທ້າຍອາທິດມື້ໜຶ່ງ ອາກາດດີ ທ້ອງຟ້າແຈ່ມໃສ ກ້ອນເມກນ້ອຍລອຍໄປມາ. ຍັງມີຄອບຄົວໜຶ່ງຢູ່ນຳກັນ ມີພໍ່ ມີແມ່ ມີອ້າຍ ມີສອງອ້າຍນ້ອງ ອ້າຍຊື່ມີນາກອນ ນ້ອງຊື່ສຸພາກອນ. ພໍ່ເວົ້າວ່າ ມື້ນີ້ພວກເຮົາໄປຫຼິ້ນສວນສັດກັນເນາະ. ສອງອ້າຍນ້ອງເວົ້າແລ້ວຫົວເລາະ ໄປ ເຢຮູ. Daddy, you need to read it. ທຸກຄົນຂຶ້ນລົດ ພໍ່ເປັນຄົນຂັບລົດ ແມ່ ແລະ ສອງນ້ອງອ້າຍນັ່ງຢູ່ທາງຫຼັງ ພໍ່ທີ່ຈັກລົດ ວຸ້ມ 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 ໄປແລ້ວເດີ ຮິຮິ ຮາຮາຮາ. ສອງອ້າຍນ້ອງເວົ້າແລ້ວຫົວເລາະ ໄປນຳກັນເດີ ບິກບິກ ບິກບິກ ຮິຮິ ຮາຮາຮາ. ບົນເສັ້ນທາງໄປສວນສັດ ພວກເຮົາຂັບລົດຜ່ານປ່າໄມ້ສີຂຽວ ເຫັນພູເຂົາ ເຫັນທົ່ງນາ ເຫັນທິວທັດທີ່ສວຍງາມ. ງາມບໍ່? ງາມ. ສຸດທ້າຍພວກເຮົາກໍໄປຮອດສວນສັດ. ພໍ່ລົງໄປຊື້ປີ້ທາງເຂົ້າສວນສັດໃຫ້ພວກເຮົາໝົດທຸກຄົນ. ຍິນດີຕ້ອນຮັບສູ່ສວນສັດ. ນີ້ແຜນທີ່ຂອງສັດຕ່າງໆ. ອັນທີໜຶ່ງ ເຮືອນຂອງນ້ອງໝີ. ນຳເບີ 2 ແມ່ນເຮືອນຂອງເສືອໂຄ່ງ. ນຳເບີ 3 ແມ່ນເຮືອນຂອງນ້ອງສິງໂຕ. ນຳເບີ 4 ເປັນເຮືອນຂອງລິງນ້ອຍ. ນຳເບີ 5 ເປັນເຮືອນຂອງນ້ອງແຂ້. ນຳເບີ 6 ເປັນເຮືອນຂອງນ້ອງແພນດ້າ. ນຳເບີ 7 ເປັນເຮືອນຂອງນ້ອງງູ. ນຳເບີ 8 ເປັນເຮືອນຂອງນ້ອງມ້າລາຍ. ນຳເບີ 9 ເປັນເຮືອນຂອງນ້ອງກວາງ ແລະ ນຳເບີ 10 ກໍເປັນເຮືອນຂອງນ້ອງເຕົ່າ. ເຮົາໄປຢາມນຳເບີ 1 ບໍ່? ເຮືອນຂອງໃຜ? ເຮືອນຂອງ ນ້ອງໝີ. ນ້ອງໝີ ລາວມີສີນ້ຳຕານປົນສີດຳ. ນ້ອງໝີເປັນສັດກິນພືດ ກິນໝາກໄມ້. ກິນໝາກປົ່ມບໍ່? ບໍ່ກິນຫວາ? ກິນຫຍັງແດ່? ກິນໝາກກ້ວຍ. ກິນໝາກກ້ວຍ ກິນອ້ອຍ. ລາວມັກຮ້ອງ ເອີ ເອີ. ລາວຂີ້ອາຍ ແລະ ຢ້ານກ້ອງຖ່າຍຮູບ. ລະວັງເດີ ຢ່າຖ່າຍຮູບ ແຟັດໆ ລາວອາດຊິແລ່ນມາຫາເຈົ້າ. ນຳເບີ 2 ໄປເຮືອນນ້ອງເສືອໂຄ່ງ. ນ້ອງເສືອໂຄ່ງມີສີລາຍເຫຼືອງປົນ ແລະ ມີລາຍສີດຳ. ມີສີເຫຼືອງ ແລະ ລາຍປົນສີລາຍດຳ. ເຮົາເອີ້ນວ່າລາຍເສືອໂຄ່ງ. ງາມບໍ່? ງາມ. ແຕ່ວ່ານ້ອງເສືອໂຄ່ງເປັນສັດກິນເນື້ອ ກິນສັດນ້ອຍ. ຄັນຫິວຫຼາຍ ລາວອາດຈະແລ່ນມາຫາເຈົ້າ. ລາວຮ້ອງວ່າແນວໃດ? ວ້າ. ລາວມີນິໄສຂີ້ອາຍ ໃຈຮ້າຍ ຢ້ານແສງແຟລດກ້ອງຖ່າຍຮູບຄືກັນ. ໄປທີ່ນຳເບີ 3 ໄປເຮືອນຂອງນ້ອງສິງໂຕ. ນ້ອງສິງໂຕມີສີເຫຼືອງ ແລະ ສີນ້ຳຕານ. ເຮົາເອີ້ນວ່ານ້ອງສິງໂຕ. ສິງໂຕເປັນສັດກິນເນື້ອ ກິນສັດນ້ອຍ ຄ້າຍໆຄືກັບເຈົ້າເສືອນ້ອຍ ຄືກັບນ້ອງເສືອນ້ອຍ. ລາວມີນິໄສຂີ້ອາຍ ຂີ້ຢ້ານ ແຕ່ມີຄວາມໝັ້ນໃຈສູງ ຢ້ານແສງແຟລດກ້ອງຖ່າຍຮູບ. Number 4 ໄປເຮືອນຂອງນ້ອງລີງ. ນ້ອງລີງມີຫຼາຍສີ ແຕ່ບາງສີກໍມີສີນ້ຳຕານປົນສີເຫຼືອງ. ລີງເປັນສັດກິນພືດ ແລະ ໝາກໄມ້. ສຽງຮ້ອງຂອງລີງ ມີນິໄສຂີ້ຕົກໃຈ. ໄປ number 5 ໄປເຮືອນຂອງນ້ອງແຂ້. ນ້ອງແຂ້ລາວປ່ຽນສີໄປຕາມບ່ອນຢູ່, ແຕ່ສີທີ່ງາມທີ່ສຸດຄືສີຂຽວໂທນສີດຳ. ນ້ອງແຂ້ເປັນສັດເຄິ່ງບົກເຄິ່ງນ້ຳ, ເປັນສັດກິນເນື້ອ, ດຸຮ້າຍ ແລະ ອັນຕະລາຍຫຼາຍ. ນ້ອງແຂ້ຮ້ອງ ອາ ອາ ມັກອາບແສງແດດ ແລະ ນ້ອງແຂ້ເປັນສັດອ້າປາກກວ້າງໆ ແລະ ນອນ. ເຮົາເວົ້າວ່ານ້ອງແຂ້ເປັນສັດຂີ້ຄ້ານທີ່ສຸດໃນໂລກ. Number 6 ໄປເຮືອນຂອງນ້ອງແພນດ້າ. ນ້ອງແພນດ້າມີສີຂາວ, ສີດຳ, ເປັນສັດກິນພືດ, ມັກກິນໃບໄຜ່, ນິໄສຄ້າຍໆຄືໝີທົ່ວໄປ, ແຕ່ມີຖິ່ນກຳເນີດຢູ່ປະເທດຈີນ. Number 7 ເປັນເຮືອນຂອງນ້ອງງູ. ນ້ອງງູມີສີສັນສວຍງາມ, ແຕ່ສີທີ່ງາມທີ່ສຸດແມ່ນສີຂຽວ ແລະ ປົນກັບສີດຳ. ນ້ອງງູເປັນສັດເລືອຄານ, ມັກກິນແມງໄມ້ ແລະ ກິນສັດນ້ອຍເປັນອາຫານ. ບາງຊະນິດເປັນງູມີພິດ, ອາດຈະສ້າງຄວາມຕາຍແກ່ຄົນໄດ້. ນ້ອງງູຮ້ອງແນວໃດ ແຈັກກີ້? ຮິສ ຮິສ ຮິສ. ນ້ອງງູມີນິໄສຂີ້ອາຍ ແລະ ຢ້ານຄົນ, ແຕ່ກໍລະນີສຸກເສີນມັນອາດຈະຕໍ່ສູ້ກໍໄດ້. ເປັນເຮືອນ number 8. Number 8 ເປັນເຮືອນຂອງນ້ອງມາລາຍ. ນ້ອງມາລາຍມີສີຂາວ ແລະ ກໍລາຍດຳ, ເປັນສັດທີ່ມາຈາກອາຟຣິກາ, ເປັນສັດກິນພືດຄືກັບມ້າ, ຕ່າງແຕ່ມັນມີສີລາຍ, ນິໄສຂີ້ອາຍ ແລະ ຢ້ານແສງແຟລດ. ໄປເຮືອນ number 9 ໄປເຮືອນນ້ອງກວາງ. ນ້ອງກວາງລາວມີສີເຫຼືອງແຫ້ມ, ກວາງບາງຊະນິດມີຈ້ຳໆໆບົນຕົນໂຕ, ເຮົາເອີ້ນວ່າກວາງດອກ. ເປັນສັດກິນພືດ, ກິນໃບໄມ້, ກິນໝາກໄມ້ປ່າ, ມີນິໄສຂີ້ອາຍ. Number 10 ໄປເຮືອນນ້ອງເຕົ່າ. ນ້ອງເຕົ່າມີຫຼາຍສີ, ສີໜ້າຮັກມັນເປັນສີຂຽວປົນນ້ຳຕານ. ນ້ອງເຕົ່າເປັນສັດເລືອຄານ, ກິນເຫັດ, ກິນໃບໄມ້. ສຽງຂອງນ້ອງເຕົ່າບໍ່ຄ່ອຍມີສຽງ, ເປັນສັດທີ່ມັກຄວາມສະຫງົບ, ມິດງຽບ, ມີນິໄສຂີ້ອາຍ. ມີບາງເທື່ອລາວອາດຊິຍ່າງຫາອາຫານໃຫ້ເຈົ້າເຫັນໄດ້. ນັ້ນຄືສັດທັງໝົດທີ່ພວກເຮົາໄດ້ໄປມື້ນັ້ນ. ພໍຕາເວັນຄ່ຳຕົກລົງດິນ, ຟ້າກໍເລີ່ມຄ້ອຍຍາມແລງ, ພໍ່ກໍພາພວກເຮົາກັບບ້ານ, ທັງມ່ວນທັງເມື່ອຍ ທີ່ແລ່ນຫຼິ້ນໃນສວນສັດ ແລະ ໄປຢາມສັດຕ່າງໆ. ພໍ່ຖາມວ່າ ໝູ່ຂອງລູກແມ່ນລີງນ້ອຍບໍ່? ລູກໆຕອບວ່າ ພວກເຮົາແມ່ນໝູ່ຂອງລີງ. ໄປທ່ຽວໝົດມື້ ກັບບ້ານກິນເຂົ້າແລງ, ສອງນ້ອງອ້າຍນອນຫຼັບຢ່າງສະບາຍ. ລາຕີສະຫວັດ. And we all go traveling by, by, by. And we all go traveling by. I spy with my little eye. You can hear with your little ear. A bright red truck goes rumble, rumble, rumble. A yellow school bus goes beep, beep, beep. And we all go traveling by, by, by. And we all go traveling by. I spy with my little eye. You can hear with your little ear. A long blue train goes chuff, chuff, chuff. A bright red truck goes rumble, rumble, rumble. A yellow school bus goes beep.